ພົດແລ້ວ. ໂອ້ ໂອ້ ຕັ້ງຂຶ້ນ ຕັ້ງຂຶ້ນ ບໍ່ທັນຟົດ ບໍ່ທັນສຸກເທື່ອ ເພາະ ຢູ່ຫັ້ນ ຢູ່ບ້ານເທິງຫັ້ນ ເຂົາກໍໄດ້ກິນທີ່ນີ້ນະ. ໝາຜູ້ໃດ ນີ້ ເຈີກັນແລ້ວ ເຈີກັນແລ້ວ. ໂອ້ ອາຍົງ ລູກເຈົ້າຄົນແປດໆ ຜູ້ໃດໄດ້ມາ? ຮະ ແທ້ ໂອ້ ແທ້ ໄອ້ຍະ ເຈົ້າແທ້ ແທ້ ໂອ້ ປາໂທ້ ມັນກໍເດີ ຢູ່ທ່າ ໄປພຸ້ນ ຮະ ໄປພຸ້ນ ໄປຢູ່ຖ້ຳແປະໝາກມ່ວງຫັ້ນ. ອ້າວ ຍັງຄືບໍ່ເຫັນກັນຊັ້ນນະ? ເຂົາໄປເບິ່ງສາຍ. ດຽວນີ້ບໍ່ມີໃຜຢູ່. ບໍ່ມີ ຢູ່ທີ່ວັດຄົນດຽວ. ໂອ້ ເອົາໄປຊີ້ນໝູຕຸມາ ສາມສອງໂຕເຮັດ ເນີ ປາດເບິ່ງ ເອົາລະ ກິນເນາະ ນັ່ງກ່ອນ ນັ່ງກ່ອນ ນັ່ງໃສ່ໄມ້ກ່ອນ ອ່ະ ກິນເລີຍລູກ ກິນເລີຍ ກິນເລີຍ. ອະລ່ອຍມາກເລີຍ. ເອົາ ຈົກໄໝ? ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຕໍ່ຈາກມື້ວານພີ່ນ້ອງເອີຍ ຕື່ນຂຶ້ນມາແລ້ວພີ່ນ້ອງເອີຍເນາະ. ມື້ນີ້ກໍເປັນມື້ຕໍ່ມາເນາະ ທີ່ພວກເຮົາຈະໄດ້ກຽມເດີນທາງກັນພີ່ນ້ອງເອີຍ. ຕອນນີ້ກໍມາເບິ່ງວິທີການທີ່ວ່າ ລ່າມເຂົ້າ ລ່າມນ້ຳເນາະ ກຽມອາຫານການກິນ ກຽມທີ່ຈະເດີນທາງກັນໃນມື້ນີ້ພີ່ນ້ອງເອີຍ. ນີ້ ອັນນີ້ກໍເປັນໂຕທີ່ວ່າມື້ວານນີ້ເຮົາກິນບໍ່ໝົດ ເຮົາຈະອຸ່ນ. ໂຕນີ້ກໍລ່າມ ໂອ້ ເຂົາເຈົ້າລ່າມນີ້ມີວິທີທີ່ວ່າ ອັນນີ້ໃກ້ຈະສຸກແລ້ວເນາະນ້ອງເນາະ. ພີ່ນ້ອງເອີຍ ນີ້ ສຸດຍອດເລີຍພີ່ນ້ອງເອີຍ ວິທີຂອງເຂົາເຈົ້າເນາະ. ເຂົາເຈົ້າຈະລ່າມທາງກາງ ແລ້ວກໍລ່າມກົກ ແລ້ວກໍລ່າມປາຍ ພີ່ນ້ອງເອີຍ ສາມຈຸດ. ໂທ້ ສຸດຍອດເລີຍເນາະ. ອ້າຍຄຳນ້ອຍ ຮຽບຮ້ອຍແລ້ວຫວາ? ສຸກແລ້ວອ້າຍຄຳນ້ອຍນະ? ໂອ້ ສຸກແລ້ວພີ່ນ້ອງເອີຍ. ໂອ້ ໄປຕັດເອົາອັນບັ້ງອັນຕະລາວ ກຽມລ່າມຂອງຢູ່ຂອງກິນພີ່ນ້ອງເອີຍເນາະ. ກຽມອັນນັ້ນຫຍັງເກາະ ຕົ້ມຂອງກິນເຮົາ ກຽມກິນມື້ສວຍ ມື້ເຊົ້າ ມື້ແລງກໍໜ້າຈະໄປກິນຢູ່ນຳພໍ່ຄິງແລ້ວຕິເນາະ. ຈົນໜາວແລ້ວ ຈົນໜາວແລ້ວ. ອ້າຍຄຳນ້ອຍໜາວຫັ້ນບໍ່? ອ້າຍໄປຕັດເອົາແຫຼະ. ໂອ້ ໄປຕັດແມ່. ເອີ ອ້າຍຄຳນ້ອຍນີ້ຄ້ານເນາະ ອ້າຍຄຳນ້ອຍ. ສຸກແລ້ວກໍໄປຕັດເລີຍ. ໄປ ເຈົ້າໄປຕັດ ຢ່າ ນັ້ນນີ້ ອ້າຍຄຳນ້ອຍໄປຕັດ ແລ້ວກໍອັນພໍ່ບຸນນຳຊິເປັນຜູ້ລ່າມ. ໄປ ໄປຊ່ວຍກັນ ໄປຄົນລະອັນ. ໃນຂອງໄອ້ນູນກໍຍັງບໍ່ທັນແລ້ວເທື່ອເດ້. ໄປ ໄປຕັດໄປ ໄປ. ຜ້າຈັກຢູ່ໃສວະ? ໃສນ້ອງ ເຫັນຜ້າບໍ່? ໃສຜ້າເດ້? ເອົ້າ ຍັງເອົາມີຄົນຕີມານຳ ນັ້ນນະ. ນີ້ໆ ຜ້າ ເອົາ ນີ້ ໄອ້ຄຳນ້ອຍນີ້ ໄປຕັດເອົາມາເຮຍເດີ. ມາ ຈະໄດ້ລ່າມປູລ່າມປານີ້ ລ່າມປູລ່າມປາ. ອັນນີ້ທີ່ວ່າເຮົາໄປເອົາມາຊ່ວຍນີ້ ມື້ຄືນນີ້ພີ່ນ້ອງເອີຍ. ນີ້ ແລ້ວກໍນີ້ ໄອ້ນູນໄດ້ບັ້ງໜຶ່ງ ນີ້ພີ່ນ້ອງເອີຍ. ເອົາ ເປີດໄຟໃຫ້ເບິ່ງກ່ອນ. ໂອ້ ປູອອກແທ້ເນາະ. ເຫຼືອແຕ່ປາກາງເນາະ. ເຍີະແທ້ກໍເນາະ ອອກຊ້ຳ ເຫຼືອແຕ່ປາກາງເນາະ. ພີ່ນ້ອງເອີຍ ເທົ່າໃດກໍເທົ່ານັ້ນແຫຼະເນາະ. ເຮັດຊັ້ນໃດ ອອກແລ້ວເດ້ ຮຽບຮ້ອຍແລ້ວແມ່ນບໍ່? ເຮີ້ຍ ສຳເລັດ ມີແຕ່ອ້າຍຄຳນ້ອຍກຽມຂອງຢູ່ຂອງກິນ. ຈັ່ງຊັ້ນພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວເຮົາກໍໄດ້ກຽມເຄື່ອງ ອ້າຍນູນເຮົາກຽມແບ່ງເຂົ້າເນາະ ແບ່ງເຂົ້າແບ່ງນ້ຳເອົາໄວ້ ສ່ວນໃດທີ່ຈະກິນມື້ສວຍ ສ່ວນໃດທີ່ຈະກິນມື້ແລງ ຕອນເຊົ້າເຮົາກໍຈະແມ່ນ ນີ້ ຍັງລາບນີ້ໃກ້ຈະຟົດແລ້ວເນາະ ອ້າຍຄຳນ້ອຍເນາະ. ຟົດແລ້ວຕິ? ຍັງ ຟົດເທື່ອ ເລັ່ງໄຟໃສ່ຕື່ມ. ໂອ້ ນົກໜູປູປີດພີ່ນ້ອງເອີຍ ຮ້ອງແຊວໆໆ ພີ່ນ້ອງເອີຍ ສະອອນກັບທຳມະຊາດອີ່ຫຼີເນາະ. ອັນນີ້ກຽມໄປໃຫ້ບຸນຫຼອດເນາະ ບຸນຫຼອດກັບອ້າຍຍົງ. ພີ່ນ້ອງເອີຍ ເຂົ້າກຽມເດີນທາງ. ອ້າຍເອົາອັນນີ້ຕັດແດ່ ຕັດແລ້ວເອົາພະຍາງໃສ່ ເອົາກິນຕອນນັ້ນ ມາຕັດກົ້ນແລ້ວກິນນຳກົ້ນ. ເອົາໄປເປັນປາກມັນ ໄປກິນມາຖວາຍມາແລງ ອື່ນຫືນເລີຍ. ກິນ ເຮົາກິນຕົວນີ້ເນາະ. ເຮົາເນາະ ເຮົາຕັດບ່ອນອັນມັນແຕກຫັ້ນນະ ເຮົາກິນຕອນເຊົ້ານີ້ເນາະ. ຕອງຫັ້ນແຫຼະກິນຄວາຍ ກິນກົ້ນຫັ້ນແຫຼະກິນ. ນີ້ ອາດຈະເປັນຕອງຫັ້ນ ແລ້ວມັນກົ້ນມັນກາງ ພໍບໍ່ໄດ້ເຄີຍຈັບຈ້ຳເປັນກົ້ນ. ສອງຊັ້ນ ສອງຊັ້ນ ເປັນອັນນີ້ເນາະ. ໂອ້ ໂອ້ ຕອງນີ້ຮອດບ່ອນໃດ ເຮົາກະອັນນັ້ນໄດ້ບ່ອນນັ້ນເດ້ພີ່ນ້ອງເອີຍ ພຸ້ນນະ. ນັ້ນເຮົາກະເອົາໄວ້ກິນຕອນອັນນັ້ນເນາະ. ນີ້ ເອົາໄວ້ແກະກິນ ນີ້ພີ່ນ້ອງເອີຍ. ໂອ້ ສຸກດີຂະໜາດ. ລຽບຮ້ອຍ ບ່ອງທີສອງ. ເຮົາກິນຕົວນີ້ກັບຕົວນັ້ນເນາະ. ໂອເຄ ກຽມ ອັນນີ້ເຂົ້າສຸກ ກຽມເດີນທາງກັນພີ່ນ້ອງເອີຍ. ນີ້ເຂົ້າເຮົາຊິກິນຕອນເຊົ້າ. ຕັ້ງໄຟຫາລຸກຂຶ້ນເອົາ. ສະບາຍ ສະບາຍມາກເລີຍ. ນີ້ກໍບໍ່ຮອດຄືກັນ. ນັ້ນ ອຸ່ນຢູ່ບໍ່ນ້ອງ? ອຸ່ນກໍ ຜ່າອອກເລີຍ ບັດເຮົາແກະກິນເນາະ. ໃບຕອງນີ້ຮອດບ່ອນໃດເຮົາຈະດຶງໄດ້ພີ່ນ້ອງເອີຍເນາະ. ນີ້ ສະບາຍ ຄັນບ່ອນໃດບໍ່ດຶງບໍ່ໄດ້ມັນກໍຊິຕິດ. ແກະກິນເລີຍນີ້ເນາະ. ອັນນີ້ຄືກັນເນາະ ຜ່າໄປເລີຍ ເຮົາແນວກິນມັນງ່າຍ. ນີ້ແມ່ນໂຄດ. ກຶບ ນີ້ ລອຍ. ຍັງແຕ່ຂອງກິນຕົວນີ້ບາດນີ້ ອ້າຍຄຳນ້ອຍ ຈັກກຳລັງພົດເນາະ ກຳລັງພົດເນີ. ແກງນີ້ກໍບໍ່ພົດຊ້ຳ ໂອ້ຍ ອຸ້ຍ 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 ອຸ້ຍ. ດຽວມື້ໜຶ່ງກໍພົດ ຕົວດຽວມັນກໍພົດແນ່ນອນ. ຊິພໍຕັກນ້ຳເຕັມແມັດຕິ ບໍ່ໄດ້ເຕັມຢູ່. ບໍ່ ພໍແຕ່ຖ້ວມ. ພໍແຕ່ຖ້ວມມັນ ຖ້ວມມັນ. ອ້າຍຄຳນ້ອຍ. ຖ້າເຂົ້າໄປໜຶ່ງເນາະນ້ອງເນາະ. ຢູ່ເທິງຫັ້ນມີຜັກກັບເນາະ ບ່ອນອ້າຍເກັບມື້ນັ້ນນະ ຜັກອີໂລນະ ເອີ້ນນະ ນີ້ຢູ່ເທິງນີ້. ເບິ່ງ ຈັກໜ້ອຍອ້າຍໄປເກັບຜັກມາກັບເດີພີ່ນ້ອງເອີຍ. ໄປ ບ່າວນຳພາໄປເບິ່ງ ໄປເກັບເດີ ຜັກອີໂລ ແຊບເດີພີ່ນ້ອງເອີຍເນາະ. ຈະສັງເກດໄດ້ມັນຈະແບບນີ້ນະພີ່ນ້ອງເອີຍ ແຕ່ຫາກບໍ່ແມ່ນເດ້ນີ້ພີ່ນ້ອງເອີຍ ແບບນີ້ບໍ່ແມ່ນ ແລ້ວກໍແບບນັ້ນສູງຫັ້ນກໍບໍ່ແມ່ນພີ່ນ້ອງເອີຍເນາະ. ນີ້ຈະຄ້າຍຄືກັນພີ່ນ້ອງເອີຍ. ເບິ່ງ ບ່າວນຳຈະທຽບໃຫ້ເບິ່ງເດີ. ອັນນີ້ຄືເອີ້ນວ່າເຄືອກະຕອຍພີ່ນ້ອງເນາະ. ນີ້ໃບມັນຄ້າຍຄືກັນພີ່ນ້ອງເນາະ ນີ້ຄ້າຍຄືກັນເດ້ ແຕ່ວ່າລັກສະນະໂຕນີ້ມັນຈະເປັນເຄືອຍາວຂຶ້ນ ເປັນເຄືອກະຕອຍພີ່ນ້ອງເອີຍ. ມັນຈະອອກຢູ່ແຄມນ້ຳຄືກັນ ຊະນິດນີ້ຈະອອກຢູ່ແຄມນ້ຳ ແລ້ວກໍອອກຢູ່ທາງຕົ້ນໄມ້ຄືກັນເນາະ ນີ້. ແຕ່ວ່າບໍ່ແມ່ນສະຄານອີກ ສະຄານກໍບໍ່ແບບນີ້ອີກພີ່ນ້ອງເອີຍ ແຕ່ຈະມົນກວ່ານີ້. ນີ້ ສົມທຽບເບິ່ງເດີ ໂຕນີ້ເນາະ ລະຫວ່າງໂຕນີ້ ແຕ່ອັນນີ້ກິນບໍ່ໄດ້ເດ້ພີ່ນ້ອງ ຄິວເດ້ ກິນບໍ່ໄດ້ ຄິວ. ນີ້ມັນຈະອອກແຄມນ້ຳຄືກັນ ຕ້ອງສັງເກດໄດ້ເນາະວ່າໃບທີ່ວ່າກິນໄດ້ເນາະ ນີ້ ເຫັນບໍ່? ມາທຽບໃສ່ໂຕນີ້ ຄ້າຍໆຄືກັນອີກພີ່ນ້ອງເອີຍເນາະ ນີ້ ຄ້າຍໆຄືກັນອີກເດ້ ນີ້ ລັກສະນະຮູບຮ່າງອັນດຽວກັນ ແຕ່ບໍ່ແມ່ນພີ່ນ້ອງເອີຍເນາະ. ດຽວບ່າວນຳຈະພາໄປທຽບໂຕທີ່ກິນໄດ້ ນີ້ແຫຼະພີ່ນ້ອງເອີຍ. ບ່າວນຳເຫັນມື້ວານນີ້ ເພາະວ່າເກັບຕອນທີ່ລົງມານຳບ່າວຄຳນ້ອຍເນາະ ຈະສົມທຽບໃຫ້ເບິ່ງເດີ. ຖືວ່າເຮົາເຂົ້າປ່ານີ້ພີ່ນ້ອງເອີຍ ທຸກສິ່ງທຸກຢ່າງນີ້ຈະເປັນອາຫານໝົດເນາະ ຖ້າເຮົານຳໃຊ້ ແລ້ວກໍເປັນຢາ ເປັນຢາແບບຢາປົວ ຢາບັນ ຫຍັງເກາະເພິ່ນເອີ້ນນະ ເປັນຢາພື້ນເມືອງ. ໂອ້ຍ ເຢັນເນາະພີ່ນ້ອງເອີຍ ຢາພື້ນເມືອງເນາະ. ແຕ່ວ່າພີ່ນ້ອງເອີຍ ຍັງມີບາງຊະນິດອີກທີ່ວ່າເປັນພິດຕໍ່ຮ່າງກາຍ ເປັນພິດຕໍ່ຄົນແລະສັດນີ້ພີ່ນ້ອງເອີຍ. ນີ້ ມານີ້ຈະບໍ່ແມ່ນເທື່ອພີ່ນ້ອງ ນີ້ ຈະປະສົມກັນຢູ່ທີ່ນີ້ ນີ້ ອັນນີ້ກໍຍັງບໍ່ແມ່ນເນາະ. ບ່ອນທີ່ແມ່ນນີ້ພີ່ນ້ອງເອີຍ ນີ້ ເຕັມເລີຍນີ້ ອັນນີ້ແຫຼະ ອັນນີ້ລະແມ່ນ ນີ້ພີ່ນ້ອງ ອັນກິນໃກ້ໆຄຽງກັນເດ້ພີ່ນ້ອງເອີຍເນາະ. ນີ້ໃກ້ຄຽງກັນເດ້ ນີ້ໃກ້ຄຽງກັນ. ບ່ອນທີ່ສັງເກດໄດ້ກໍອັນນີ້ໃບໝົນເນາະ ໃບໝົນ ນີ້ໃບໝົນ ແລ້ວກໍມາແອບແຝງຢູ່ນີ້ ເຫັນບໍ່? ບໍ່ມີເດ້ນີ້. ໂຕນີ້ໃບຍາວກໍບໍ່ ກິນບໍ່ໄດ້ອີກນີ້. ນີ້ໂຕນີ້ແຫຼະພີ່ນ້ອງ ອັນນີ້ເຮົາກິນບໍ່ໄດ້ເນາະ. ໃບຄ້າຍໆຄືກັນພີ່ນ້ອງເອີຍ ແຕ່ວ່າລົດຊາດ ແລ້ວກະການກິນນີ້ ອັນນີ້ຈະຄິວຂົມ ອັນນີ້ຈະແບບມັນເນາະ. ນີ້ ເຮົາຈະເບິ່ງຢູ່ໃບກອງນີ້ອີກພີ່ນ້ອງເອີຍເນາະ. ອັນນີ້ຈະແບບຊາໆ ອັນນີ້ຈະເປັນອອກເທົາໆ ພີ່ນ້ອງເອີຍເນາະ. ນີ້ຈະມື່ນໆ ກິນບໍ່ໄດ້ອັນນີ້ນະ. ນີ້ແຫຼະພີ່ນ້ອງເອີຍ ອັນນີ້ຄືເອີ້ນຜັກອີໂລເນາະ. ໂຕນີ້ຖືວ່າກິນໄດ້ເດີ. ໄປ ເລີ່ມເກັບກັນ ອັນນີ້ຖິ້ມເນາະພີ່ນ້ອງເນາະ. ນີ້ ມັນຈະເປັນຈັ່ງຊີ້ແຫຼະພີ່ນ້ອງ ໂຕທີ່ມັນກິນໄດ້ເນາະ ມັນຈະຊານີ້. ນີ້ ເຮົາຈະເອົາໃບ ນີ້ ນີ້ເຫັນບໍ່? ໂຕມັນກິນໄດ້ເນາະ ເອົາໄປກັບແຈ່ວ ແກງ ແຊບພີ່ນ້ອງເອີຍເນາະ. ຈະຊອກເອົາແຕ່ໃບອ່ອນເດີພີ່ນ້ອງເອີຍ. ສ່ວນຫຼາຍມັນບໍ່ລຳອອກພ້ອມກັນນະພີ່ນ້ອງ ແຕ່ວ່າແກ່ກໍກິນໄດ້ຄືກັນພີ່ນ້ອງ. ດຽວເດີ ເບິ່ງ ຊອກເກັບຕາມນີ້ລະນີ້ ແບບນີ້ ນີ້ ກິນຈະມັນຫອມພີ່ນ້ອງເອີຍ. ມັນຫອມ ແກງກໍ ອູ້ ແຊບເດ້ ແກງໃສ່ປາ ແກງໃສ່ອີ່ຫຍັງກໍສຸດຍອດ. ຊອກເອົາແຕ່ໃບອ່ອນໆ ຕົວນີ້ໄດ້ບໍ່? ແກ່ພຸດບໍ່ນີ້ ແກ່ກໍກິນໄດ້ພີ່ນ້ອງ ຜັກອັນນີ້ເນາະ ຜັກອີໂລນີ້ ແຕ່ເຮົາຕ້ອງໄດ້ລ້າງສະອາດ. ຊອກເດີພີ່ນ້ອງເອີຍ. ນີ້ ແມ່ນບໍ່? ໂອເຄ. ໂອເຄ ບໍ່ມີໃບທີ່ພໍດີກິນຈັກໃບເລີຍ. ຕົວຍາວນີ້ບໍ່ແມ່ນເດີ ຕົວຍາວນີ້ບໍ່ແມ່ນ ແຕ່ວ່າຕົວມົນນີ້ແມ່ນພີ່ນ້ອງເອີຍ. ນີ້ ແບບນີ້ນະ ແບບນີ້ແມ່ນ ຢູ່ໃກ້ຄຽງກັນເດ້ພີ່ນ້ອງເອີຍ. ນີ້ ແບບນີ້ນະ. ໂອເຄ ໄດ້ກັບໜຶ່ງແລ້ວພີ່ນ້ອງ ມີແຕ່ໄປລ້າງເນາະ ໄປລ້າງແລ້ວກະກຽມກິນເຂົ້າກິນນ້ຳກັນພີ່ນ້ອງເນາະ. ຈັ່ງໃດອ້າຍຄຳນ້ອຍ ຝົນລະຫວາ? ນີ້ພີ່ນ້ອງ ເຮົາມາກຽມເປັນທີ່ຮຽບຮ້ອຍ. ອູ້ ຂະໜາດລ້າງດີກໍຍັງເປັນຊະນີວະ. ຖິ້ມຕົວນີ້ ເອົາແຕ່ຕົວງາມໆ. ມາເບິ່ງອາຫານຂອງອ້າຍຄຳນ້ອຍກ່ອນ ເປັນຈັ່ງໃດ ເລີ່ມຝົນແລ້ວຕິ? ຝົນແລ້ວ. ໂອ້ ໂອ້ ຕັ້ງຂຶ້ນ ຕັ້ງຂຶ້ນ ບໍ່ທັນຟົດ ບໍ່ທັນສຸກເທື່ອ ເພາະວ່າມັນມີໂຕອັນປາລວຍ ແລ້ວກະບາບໂລມຢູ່ຫັ້ນ. ບາບໂລມກໍຍັງບໍ່ທັນສຸກເທື່ອ ສຳຄັນບາບໂລມນີ້ແຫຼະ. ຄືບາບໂລມຄືນ້ຳປານີ້ ນ້ຳປາ. ຟົດລະພີ່ນ້ອງເອີຍ. ຢູ່ຫັ້ນ ຢູ່ບ້ານເທິງຫັ້ນ ເຂົາກໍໄດ້ກິນຊະນີນະ. ໂອ້ຍ ຈ້າງເວີຍ ເກືອບໍ່ພໍ. ເກືອກໍເອົາໜ້ອຍ. ໃສ່ແປ້ງນົວຫຼາຍເນາະ. ນີ້ໃສ່ແປ້ງນົວຫຼາຍ. ນ້ອງນົກເປັນຜູ້ຕຳໃຫ້. ເພາະວ່າອີ່ແມ່ບໍ່ໄດ້ຕຳ ກວ່າຕຳໃຫ້ຄັບ ບໍ່ໄດ້ຈັກລືມແທ້. ເປັນຈັ່ງໃດອ້າຍຄຳນ້ອຍ? ອີ່ມແລ້ວເນາະ. ອີ່ມແລ້ວ ເຮົາກໍຊິໄດ້ກຽມເດີນທາງຕໍ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວບ່າວບຸນນຳກໍຈະໄດ້ມ້ຽນເຄື່ອງ ກຽມເດີນທາງຕໍ່ກັນພີ່ນ້ອງບາດນີ້. ມື້ຕໍ່ມາ ມັນໃສ່ນະທົ່ງເດີ ກຽມເຄື່ອງໃຜເຄື່ອງມັນເດີ ໃຫ້ມັນສຳເລັດເດີ ບໍ່ໃຫ້ເສຍເດີ. ໂອ້ ອັນນີ້ລອດ ຄັກໝົດລະ. ໂອ້ ຄັກກໍຄຳນ້ອຍ ແບບນີ້ນະ. ຄັນນັ້ນຄັກກໍ ບຸນນາວ ບໍ່ທັນສະໄພເລີຍ. ຕົວນີ້ໄປຊັກກ່ອນ ໄວຫຼາຍແລ້ວ. ຮຽບຮ້ອຍ ຕົວນີ້ໄປເອົາອັນນີ້ໄປລົມຫອຍພິງດີໆເນາະ. ອ້າວ ໂອເຄ ເອົາໄອ້ ເອົາ ຊື້ອີກ ເອົາ ຊື້ແນ່ນ້ອງ ດີແຕ່ມັນບໍ່ດຽດອ້າຍ. ໂຕ ໃສ່ ໃສ່ໄປ ໃສ່ຖົງເປ້ ເກືອບຕາຍພຸ້ນເນາະ ຢ່າຢຽບມັນເດີ. ໂທ້ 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 ນ້ອງເອີຍ ຕໍ່ບັກໃຫຍ່ພຸ້ນເນາະ ແມ່ຕໍ່ ອ້າຍ ມັນເຂົາຢູ່ເປັນບັກກ້ວຍແຫ້ງພຸ້ນ. ຢູ່ພໍດີອ້າຍດຶງອັນ ດຶງຮັງມັນຢູ່ ມັນກ້ວຍແຫ້ງແລ້ວເນາະ. ແມ່ພີ່ນ້ອງເອີຍ ຕໍ່ບັກໃຫຍ່ ໝູນເລີຍມື້ຄືນນີ້. ໂອ້ຍ ຂໍໂທດເດີ ບໍ່ຮູ້ບໍ່ເຫັນ. ປືນກຽມກັນໝົດທຸກຄົນເດີ. ເອົາແມ່ ເຮົາລະຍັດໃສ່ຫັ້ນໂອ. ເອົາ ເຮົາກໍໃສ່ ໃສ່ເປ້ຫັ້ນກໍບໍ່ເປັນຫຍັງເນາະ. ເນາະ ຍັດກະເຕນເລີຍບໍ່ ເພາະມັນເປັນ ນັກສະດັງຫຼັງນີ້ ຫ້ອຍສະດັງຫຼັງເອົາ. ນັ້ນ ໂອ້ ມີເຄື່ອງ ໂອ້ ບໍ່ ມັນທາງຫຼັງ ມັນຫ້ອຍທາງຫຼັງໄດ້ບໍ່? ຫ້ອຍໃຫ້ລຳລັງ ມັດນີ້ໂຊບໍ່ ມັດທີ່ບ່ອນຫັ້ນ ມັດ ມັດແລ້ວກໍຫ້ອຍ. ມີແຕ່ຮອດກຸ້ນຄາບເນາະ. ໄດ້ຍິນແລ້ວນີ້ ນີ້ ນີ້. ໜາວລະເວີຍ. ບໍ່ຮູ້ຈັກເຮືອຈັກບ່ອນຕິ. ເປັນບຸນລອດ ເອີ ເທົ່າໃດບຸນ ນົມມັກແຊບນະ ຂະໜົມ. ແຊບເດີ. ອ້າຍກິນກ່ອນ ບໍ່ ກິນກ່ອນກໍໄດ້. ແລ້ວກໍ ເອົາມາລ້າງປືນ ກິນກ່ອນ. ປືນພາກັນແບກ ແບກກັນໄປທາງຫຼັງເດີ. ແລ້ວຜູ້ທາງໜ້າລາວຂີ່ໄປທາງໜ້າເດີ. ໄປທາງໜ້າ ໄປທາງນີ້ ອັນ ຢ່າຊິຂີ່ໃສ່ກັນເດີ. ອັນນີ້ຄືແບກປ້ອມໄປກັນເຕີ ຂີ່ໄປທາງໜ້າໄປເລີຍ. ມີແຕ່ທາງກວ້າງທາງຫຼັງນີ້ ໄປທາງໜ້າ ໄປມັນໄປ ທາງໜ້າມັນຊິຕາຍ ບໍ່ຕາຍ ເຮັດຈັ່ງໃດ ຕາຍແລ້ວ ຕາຍແທ້. ສຳເລັດບາດນີ້. ພ້ອມກັນແລ້ວບໍ່? ພ້ອມແລ້ວຕິ ພ້ອມແລ້ວຕິ ສຸດຍອດ. ຕຽມຍຶດເສັ້ນຍຶດສາຍກັນພີ່ນ້ອງເອີຍ ຕຽມເດີນທາງກັນເນາະ. ໂທ້ ພາລະກິດຂອງເຮົາໝົດມື້ກັນເດ້ມື້ນີ້ນະ. ມື້ນີ້ຊິຮອດຢູ່ຕິເນາະ ມື້ນີ້ເນາະ. ບໍ່ຮອດເນີ ຄ່ຳໃສ່ນອນຫັ້ນ. ແນວນັ້ນພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ. ໂອເຄພີ່ນ້ອງເອີຍ ກຽມເຄື່ອງກຽມຂອງກັນເນາະ. ໄປ ເດີນທາງຕໍ່. ໂອ້ໂທ້ ອັນນັ້ນບໍ່ກວດອອກນີ້ເນາະ ບໍ່ເປັນຫຍັງຕິ. ໂອ້ ແນວນີ້ເນາະ ພວກນ້ອງມາແລ້ວ ພວກນ້ອງນອນແນວນີ້ເນາະ. ໂດຍ ສຳຜັດບັນຍາກາດກັບພູເຂົາພີ່ນ້ອງເອີຍ. ໄປ ເດີນທາງ. ສະດາ ຜູ້ໃດໄປກ່ອນ? ນ້ອງໄປກ່ອນ. ໂອເຄ ອັນນີ້ປິ່ນປືນໄປທາງຫຼັງເດີ. ທາງຫຼັງ ອັນນີ້ປິ່ນໄປທາງໜ້າ. ໂອເຄ ໂອ້ ເປັນເຈົ້ານາຍເດ້ພີ່ນ້ອງ ມີບໍລິການທາງໜ້າທາງຫຼັງ. ເປັນເຈົ້າເປັນນາຍແລ້ວບັດນີ້ ມີຜູ້ຄຸ້ມກັນແລ້ວ. ຈັ່ງຊັ້ນພີ່ນ້ອງ ເດີນທາງພົບກັນແຕ່ລະໄລຍະກັນພີ່ນ້ອງເອີຍເນາະ. ພໍຈະລໍຫ້ວຍນີ້ສຸດຫ້ວຍນີ້ແລ້ວກໍແມ່ນພິກຂຶ້ນພູພີ່ນ້ອງ ຂຶ້ນພູໄປຮອດຈອມພູແລ້ວກໍແມ່ນພິກລົງຕື່ມເນາະ ແລ້ວກໍລໍ ອູ້ ຍາວໄກພີ່ນ້ອງເອີຍ ຄ່ອຍໄປຈັ່ງຊີ້ແຫຼະເນາະ. ນີ້ມັນກິນບັກຕາວຕິເນາະ. ຫຼົ່ນບໍ່ເບິ່ງດູ. ໂອ້ ພີ່ນ້ອງເອີຍ ນີ້ ຢາມາຮາກດຽວ ເຂົາຈະຕັດເນາະ. ອ້າຍຄຳນ້ອຍເດ້ ໂອ້ ມາແລ້ວ. ຖືວ່າຮອດນີ້ສຸດພີ່ນ້ອງເອີຍເນາະ ສຸດຫ້ວຍລະ. ເຮົາກໍຈະໄດ້ຂຶ້ນພູໄປເທິງພຸ້ນພີ່ນ້ອງ ໄປຮອດຈອມພຸ້ນ ແລ້ວກໍມັນພິກລົງເບື້ອງນັ້ນພີ່ນ້ອງ. ດຽວຈະໃຫ້ເບິ່ງຫ້ວຍອັນທີ່ວ່າມີໄມ້ກາຍເປັນຫີນພີ່ນ້ອງເນາະ. ສຸດແລ້ວນີ້ບໍ່ໄດ້ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງ ຟ້າວເດ້. ມາ ມື້ນີ້ບ່າວນຳຈະໃຫ້ທຸກຄົນໄດ້ເບິ່ງໄມ້ກາຍເປັນຫີນ ຖືວ່າລຳຫ້ວຍຕອນນັ້ນນະ ເຕັມເລີຍພີ່ນ້ອງເອີຍ ໄມ້ກາຍເປັນຫີນເນາະ. ໄປລຸຍຕໍ່. ແລະແລ້ວເຮົາກໍໄດ້ເດີນທາງ ເຮີ້ຍ ຂຶ້ນມາຮອດຈອມພູແລ້ວ ພີ່ນ້ອງເອີຍເນາະ. ເຮີ້ຍ ໂທ້ ເມື່ອຍມາກເລີຍ. ສັນຍາໄມ້ຮັກດຽວ ສະໝຸນໄພ ແກ້ໄດ້ທຸກໂລກ. ເຮີ້ຍ ຮອດລະພີ່ນ້ອງເອີຍ ຮອດເທິງພີ້ລະ. ມາຮອດນີ້ມີຕົ້ນໄມ້ຕົ້ນໜຶ່ງ ບ່າວບຸນນຳຢາກໃຫ້ທຸກຄົນໄດ້ເບິ່ງ ຄືກັບຕົ້ນໄມ້ມະນີໂຄດພີ່ນ້ອງເອີຍເນາະ. ເຫັນບໍ່? ເຕີຍລົງແລ້ວເດ້ພີ່ນ້ອງ. ສະເໝີຍ ໂທ້ ເອົ້າ ນີ້ຜູ້ໃດຂຸດລະ ໄມ້ຮັກດຽວນີ້ຂຸດແລ້ວ. ໂຕນີ້ ໂຕນີ້ ໂອ້ ໂຕອັນ ອີຕິກວ່າບຸນຫຼອດເຈັບທ້ອງຕິ ບຸນຫຼອດເຈັບທ້ອງແລ້ວເອົານີ້ໄປຕົ້ມໃຫ້ກິນ. ເອີ ຈັ່ງໄດ້ຫົວໜ້າເຮົານີ້. ເອີ ໄປພັກຜ່ອນນີ້ກ່ອນ ແລ້ວຄ່ອຍເດີນທາງຕໍ່. ໂອ້ ລົງໄປລຸ່ມ ໃກ້ຈະຮອດອັນ ອີຫຍັງເກາະ ໄມ້ກາຍເປັນຫີນແລ້ວພີ່ນ້ອງເອີຍ. ຫ້ວຍໂຕນັ້ນຈະມີເຕັມເລີຍເດ້ພີ່ນ້ອງ. ລົງນີ້ສຸດຫັ້ນ ໄປລໍໄປລຸ່ມພຸ້ນລະ ເຂດລຸ່ມພຸ້ນລະພີ່ນ້ອງເອີຍ. ໄປ ກຽມເດີນທາງຕໍ່. ໂອ້ໂທ້ ພີ່ນ້ອງເອີຍ ເຊົາເມື່ອຍ ເອົາເຫື່ອເອົາແຮງກັນລະ. ໂອ້ ເມື່ອຍຄັກພີ່ນ້ອງ. ເອີ ສູ້ເດີ ອ້າຍນຸ່ນ ຂໍໃຫ້ໄດ້ບຸນຫຼອດກັບຄືນມາເດີ. ໄປ ໄປຄຳນ້ອຍ ມາ ບາດນີ້ ລຸຍຕໍ່ລົງພູບາດນີ້ພີ່ນ້ອງ ລົງພຸ້ນລະ ຈຳລຸ່ມພຸ້ນລະພີ່ນ້ອງບາດນີ້. ຂຶ້ນພູລົງຫ້ວຍຈັ່ງຊີ້ແຫຼະ. ພີ່ນ້ອງເອີຍ ມາຮອດນີ້ພວກເຮົາກໍມາຮອດຫ້ວຍທີ່ໄມ້ກາຍເປັນຫີນແລ້ວພີ່ນ້ອງເອີຍ. ນີ້ ນີ້ຖ້າບໍ່ແມ່ນເທື່ອນີ້. ນີ້ພີ່ນ້ອງເອີຍ ໃກ້ຈະຮອດແລ້ວ. ເລີ່ມແລ້ວພີ່ນ້ອງເນາະ ເລີ່ມອັນນີ້ ອັນນີ້ແມ່ນໝົດແລ້ວນີ້ພີ່ນ້ອງເອີຍ ນີ້ ເຫັນບໍ່ ເປັນທ່ອນໄມ້ໝົດ ແຕ່ວ່າເປັນໝາກຫີນແລ້ວຕອນນີ້. ໄປເບິ່ງໂຕທີ່ມັນສົມບູນແບບທີ່ສຸດເນາະ. ນີ້ ອັນນີ້ເປັນທ່ອນໜຶ່ງ ນີ້ເປັນທ່ອນ ກໍເປັນໝາກຫີນເດ້ພີ່ນ້ອງ ແຕ່ວ່າເປັນລັກສະນະທ່ອນໄມ້ເນາະ. ນີ້ ອັນນີ້ກໍທ່ອນນີ້ ນີ້ ອັນນີ້ກໍແມ່ນ ນີ້ ດຽວບ່າວນຳໃຫ້ເບິ່ງເດີ. ນີ້ ອັນນີ້ກໍແມ່ນ ນີ້ ວ່າພຸ້ນ ເປັນທ່ອນໝົດເລີຍ ນີ້ ເປັນໝາກຫີນໝົດລະພີ່ນ້ອງເອີຍເນາະ ແຕ່ວ່າເປັນທ່ອນໄມ້ທີ່ວ່າກາຍເປັນຫີນລະ. ນີ້ ພີ່ນ້ອງເອີຍ ໂອ້ຍ ທ່ອນນີ້ຍັງສົມບູນຂະໜາດເລີຍ. ອັນນີ້ກໍແມ່ນ ໜ້າຈະເປັນກົກເນາະ ນີ້ເນາະ ນີ້ ມາແນວນີ້ ເອີຍ ກົກເພິ່ນ ນີ້ ເຂດນີ້ຍັງສົມບູນໝົດເລີຍພີ່ນ້ອງເອີຍ. ນີ້ເຫັນບໍ່ ອັນນີ້ກໍແມ່ນເນາະ ອັນນີ້ໂຕທີ່ສົມບູນທີ່ສຸດເລີຍ ຄືທ່ອນນີ້ ນີ້ ທ່ອນນີ້ສົມບູນ ນີ້ພີ່ນ້ອງ ລັກສະນະເປັນໄມ້ໝົດເລີຍພີ່ນ້ອງເອີຍເນາະ ນີ້ ແຕ່ເປັນໝາກຫີນພີ່ນ້ອງນີ້. ບໍ່ຄິດວ່າ ບໍ່ຄິດວ່າຊິໄດ້ມາຈັບອີກຄັ້ງພີ່ນ້ອງເອີຍ. ລັກສະນະເປັນໄມ້ໝົດເລີຍ. ແຕ່ແລ້ວເຮົາກໍໄດ້ກັບຄືນມາອີກຄັ້ງເນາະ. ອັນນີ້ ນີ້ ເປັນລຳມາເລີຍພີ່ນ້ອງເອີຍ. ອັນນີ້ກໍຫັກຕົວນີ້ນີ້ເນາະ. ນີ້ ເຫັນບໍ່? ອັນນີ້ເປັນທ່ອນນີ້ເລີຍ. ນີ້ເປັນທ່ອນ ອັນນີ້ສົມບູນແບບ. ງາມ ອັນນີ້ກໍງາມ ງາມໝົດ. ແມ່ນກໍແມ່ນ ແມ່ນໝົດ. ນີ້ມາທາງນີ້ພີ່ນ້ອງເອີຍ ນີ້ເນາະ. ນີ້ ອັນນີ້ມັນ ຕົວມັນຫັກຄຣອດຄະແລັດຊື່ໆແຫຼະພີ່ນ້ອງເອີຍ. ນີ້ ນີ້ ເປັນໝົດເລີຍພີ່ນ້ອງເອີຍ ກິນນີ້ເນາະ. ຫ້ວຍທີ່ວ່າກາຍເປັນໄມ້ ກາຍເປັນຫີນພີ່ນ້ອງເອີຍ. ອາດຈະມີແຕ່ຢູ່ບ່ອນນີ້ເດ້ ນີ້. ນີ້ກໍແມ່ນ. ແມ່ນໝົດ. ມີແຕ່ນັ້ນແຫຼະພີ່ນ້ອງເອີຍ. ໄປ ລຸຍຕໍ່ບາດນີ້ພີ່ນ້ອງເອີຍ. ປ່າດົງພົງໄພຈັ່ງຊີ້ແຫຼະພີ່ນ້ອງ. ໂອ້ ອາກາດສົດຊື່ນເລີຍພີ່ນ້ອງເອີຍເນາະ. ແລະແລ້ວເຮົາກໍໄດ້ເດີນທາງມາຮອດນີ້ ຫ້ວຍອີ່ປຸ້ມ ນີ້ແຫຼະພີ່ນ້ອງ. ອັນນີ້ແຫຼະຫ້ວຍອີ່ປຸ້ມນະ. ຖືວ່າມື້ນັ້ນເຮົາໄດ້ເດີນທາງມາພ້ອມກັບເບົາຄູນເນາະ. ຮອດນີ້ເວລາຢູ່ທີ່ 3 ໂມງ 00 ນາທີພີ່ນ້ອງເອີຍເນາະ. ຫາເບິ່ງມື້ນີ້ ມື້ນີ້ 9 ໂມງ 38 ພີ່ນ້ອງເອີຍເນາະ. ຫ້ວຍນີ້ແຫຼະ ບ່ອນເຂົາເຈົ້າມາຫາຢູ່ຫາກິນກັນ. ອັນນີ້ແຫຼະຫ້ວຍອັນອີ່ປຸ້ມ ຫ້ວຍລູກອອດນະພີ່ນ້ອງເອີຍ. ເບິ່ງ ຈະໃຫ້ທຸກຄົນໄດ້ເບິ່ງເດີ. ໂອ້ ແຊບເດີພີ່ນ້ອງ ອະລ່ອຍເດ້ ມາທຳເປັນອາຫານນະ. ຫ້ວຍໂຕນີ້ນີ້ແຫຼະ ຫຼາຍຂະໜາດ ເບົາຄູນວ່າ. ນີ້ ຫ້ວຍອີ່ປຸ້ມໂດຍສະເພາະ. ເຕັມເລີຍແຫຼະວ່າຊັ້ນ. ແຕ່ພວກເຮົາຍັງບໍ່ມີເວລາທີ່ຈະໄດ້ພັກກາງຄືນ. ມື້ວານນີ້ເລັ່ງວ່າຈະມາຮອດນີ້ພີ່ນ້ອງເອີຍ ແຕ່ບໍ່ຮອດ ເມື່ອຍກ່ອນ. ຄ່ອຍຍ່າງຄ່ອຍໄປຈັ່ງຊີ້ແຫຼະພີ່ນ້ອງເອີຍ. ສະເໝີໜ້ອຍໜຶ່ງກ່ອນເນາະ ແລ້ວກໍວ່າກັນຕອນຕໍ່ໄປ. ແລະແລ້ວເຮົາກໍໄດ້ເດີນທາງຮອດນີ້ ເຮົາຈະໄດ້ແຍກອອກຈາກຈຸດນີ້ຂຶ້ນໄປພຸ້ນພີ່ນ້ອງເອີຍເນາະ. ອັນນີ້ມັນສົ່ງຜູ້ໃດນີ້? ສົ່ງນ້ອງຕິ? ບໍ່ແມ່ນຫວາ? ສົ່ງພໍ່ບຸນໄທ. ເຮົາຊິໄປທາງໃດບາດນີ້? ເບິ່ງດູ ໄປທາງໃດ? ນີ້ພີ່ນ້ອງ ຄືເທິງພຸ້ນເນາະ. ກອງມູນຫຼັງເຮົາ. ກິນນ້ຳກິນແດ່ ແລ້ວກະກຽມຂຶ້ນພູຕໍ່ພີ່ນ້ອງ. ພລິກໄປເບື້ອງນັ້ນ ລຽບພຸ້ນ ຂຶ້ນພຸ້ນ. ອູ້ ຍາວໄກພີ່ນ້ອງເອີຍເນາະ. ປາດໂທ້ພີ່ນ້ອງ ອັນນີ້ແມ່ນເບິດເລີຍເນາະ. ເຄືອກຳລັງເສືອໂຄງພີ່ນ້ອງເອີຍ. ຄວາມໃຫຍ່ຄວາມສຸດເລີຍ ຕັ້ງແຕ່ເກີດມາຢູ່ໂລກໃບນີ້ພຸ້ນແຫຼະພີ່ນ້ອງເອີຍ. ເຄືອລຳບັກໃຫຍ່ ແມ່ນໝົດເລີຍເດີນ້ອງນີ້. ມາມື້ນັ້ນບໍ່ຊິເຫັນຊ້ຳ. ແມ່ ໂທ້ໆໆໆ ໃຫຍ່ກວ່າແຂນບ່າວບຸນນຳອີກພີ່ນ້ອງເນາະ. ນີ້ ພຸ້ນ ອັນນີ້ເຄືອກຳລັງເສືອໂຄງ. ໂອ້ ໂທ້ ເທິງຫັ້ນຕົວໜຶ່ງ ອັນນີ້ກໍແມ່ນໝົດ. ອັນຢາອັນຄືມັນ ອັນມັນກົ້ນເອົາອຶດຢາ ນີ້ ອັນລົງຂຶ້ນກໍອັນ ອັນນີ້ກໍມີ ຄືໃຫຍ່ຂະໜາດເລີຍພີ່ນ້ອງເອີຍ. ໂອ້ ໄປເດີນທາງຕໍ່. ນີ້ແດງຕິ. ປາດໂທ້ພີ່ນ້ອງເອີຍ ຮອດບ່ອນທີ່ບ່າວບຸນນຳກັບບ່າວຄູນນອນລະ. ເຊົາເມື່ອຍກ່ອນ. ໂອ້ ສົ່ງອ້າຍຄູນ. ຄອນນີ້ກ່ອນ. ນີ້ແຫຼະນອນມັນ. ຜູ້ໃດມານອນຕື່ມນີ້? ຄົນມານອນຕື່ມບາດໜຶ່ງເລີຍ. ປາດໂທ້ພີ່ນ້ອງເອີຍ ຈັກໂມງແລ້ວຕອນນີ້ ເບິ່ງກ່ອນເດີ. 11 ໂມງກັບ 3 ນາທີ. ຄ່ຳໜ້ອຍເດ້ ສະເໝີກິນນ້ຳກິນໃນກ່ອນ. ເຮືອແຕກເຮືອມ້າງພີ່ນ້ອງ. ເຮີ້ຍ ສະເໝີກັນ. ເຮີ້ຍ ສະເໝີກັນ. ເນາະ. ສະເໝີກັນ ພາພີ່ນ້ອງຂຶ້ນຈອມພູສູງ ແລ້ວກໍສຸດນີ້ລະກໍຊິລົງໄປຫ້ວຍນ້ຳເຢັນພີ່ນ້ອງ ບັດນີ້ ຂຶ້ນຫ້ວຍຫຼຸບເນາະ ບ່າວຄູນວ່າຫ້ວຍຫຼຸບ ຫ້ວຍຫຼຸບແລ້ວຕົວຂຶ້ນຫັ້ນແລ້ວກໍມອງ ລົງໄປຮອດ ເຮົາຄາດກະວ່າຊິກິນເຂົ້າຢູ່ຫັ້ນລະພີ່ນ້ອງເອີຍ ກິນເຂົ້າຢູ່ຫ້ວຍນ້ຳຫຼຸບ ຫ້ວຍນ້ຳເຢັນນັ້ນແຫຼະ. ແລ້ວກໍບຸກຂຶ້ນໄປສຸດຈອມພູຕື່ມໜຶ່ງ ແລ້ວກໍແມ່ນລົງໄປຈ້ຳຕີນພູຮອດເນາະພີ່ນ້ອງເນາະ. ເຖົ້າ ໄປ ສະເໝີກ່ອນ ອົດເດີ ໄປກິນເຂົ້າຢູ່ຫ້ວຍເດີ. ບໍ່ມີນ້ຳກິນເດ້ນີ້. ສະເໝີກ່ອນພີ່ນ້ອງເອີຍ ຖ່າຍຄຳໜ້ອຍເພິ່ນມາກ່ອນລະ. ໂອ້ຍ ໃນທີ່ສຸດເຮົາກໍລົງມາຮອດຫ້ວຍນ້ຳຫຼຸບ ຫຼືວ່າຫ້ວຍນ້ຳເຢັນ ເຢັນຂະໜາດເດ້ພີ່ນ້ອງເອີຍ. ປາດໂທ້ ພໍດີຢາກກິນເຂົ້າກັນ ພີ່ນ້ອງ ບ່ອນທີ່ກິນເຂົ້ານຳບ່າວຄຳນ້ອຍ ມື້ນັ້ນອອກມາກິນເຂົ້າເຊົ້າຢູ່ນີ້ພີ່ນ້ອງເອີຍ. ນີ້ ເກັບຜັກກູດເດີ ບັດນີ້ເດີ ເກັບຜັກກູດເອົາໄປກັບ ນີ້ ຜັກແບບທຳມະຊາດກັນເລີຍ. ນີ້ ກັບແຈ່ວ ພຸ້ນນະເນາະ ບໍ່ ເຮົາຢູ່ນີ້ກໍ ຮອດແຕ່ນີ້ເຮົາກໍຂຶ້ນພີ້ກໍ ນີ້ ປະ ເກັບເລີຍເນາະ. ໄປທາງນັ້ນ ອາດຊິເກັບທາງນີ້ ເກັບກັບແຈ່ວກັນ. ເຮີ້ຍ ໃສ່ລະ ອັນນີ້ມີບໍ່? ໂອ້ ພີ້ ງາມໆໆ ພີ້. ເຮີ້ຍ ເຢັນໆໆໆໆ ສົມຊື່ວ່າຫ້ວຍນ້ຳເຢັນແທ້. ບໍ່ ເອົາໄປໂລດ ດີກວ່າບໍ່ມີອັນກັບ ອ້າຍຄຳນ້ອຍ. ນີ້ ໂອເຄບໍ່? ໄດ້ລະ ເອົາ ໂອ້ ເຢັນຂະໜາດເລີຍພີ່ນ້ອງເອີຍ. ມີບໍ່ນ້ອງ? ມີສອງຈະ ກໍຈະໜຶ່ງກິນບໍ່ໄດ້ເດ້. ຊິມາກິນເຂົ້າກິນນ້ຳກັນນີ້ ແລ້ວກໍເດີນທາງພຸ້ນຄືຕື່ມພີ່ນ້ອງເອີຍ ສຸດຈອມພູເທິງ ແລ້ວກໍແມ່ນພິກລົງເບື້ອງນັ້ນໄປ ແລ້ວກໍແມ່ນລະບາດນີ້ ຮອດຫ້ວຍຕີນພູເບື້ອງນັ້ນ. ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ ຈະໄດ້ເອົາຄລິບທາງຊ່ອງສຳຮອງເນາະ BN ຊາວລາວຊ່ອງກັນພີ່ນ້ອງເອີຍເນາະ. ຝາກເຂົ້າໄປຕິດຕາມອີກໜຶ່ງຊ່ອງທາງໃຫ້ແດ່ເດີ. ພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວເຮົາກໍກິນເຂົ້າກິນນ້ຳເປັນທີ່ຮຽບຮ້ອຍເນາະ ກໍຖືວ່າໄດ້ຖ່າຍຄລິບລົງທາງຊ່ອງ BN ຊາວລາວຊ່ອງ ຊ່ອງສຳຮອງເນາະ ຖືວ່າສຳເລັດໄປ. ໂອ້ ອັນນີ້ມັນຂອງຜູ້ໃດນີ້? ຂອງບ່າວວາດ ບ່າວວາດ. ຂອງເຮົາ ຂອງເຮົາແຕ່ອັນນີ້ ອັນນີ້ເປັນພໍ່ນີ້ແປງດີບໍ່ດີ ບ່າວວາດເຂົາ ໄມ້ດູ່ພີ່ນ້ອງເອີຍ ງາມ ຫອມເດ້. ອັນນີ້ຫອມໄມ້ດູ່ ຫອມດີເນາະ. ຫອມດີ ເບິ່ງ ຊິໄປກ່ອນກ່ອນ. ໄປ ບາດນີ້ເດີນທາງຂຶ້ນກັນພຸ້ນລະພີ່ນ້ອງເອີຍ ພົບກັນຢູ່ຫົວພູພຸ້ນລະບາດນີ້ນະ. ວ້າວ ມາຜູ້ໃດ? ນີ້ ຈິກແລ້ວ ຈິກແລ້ວ. ເຮີ້ຍ ມັນບໍ່ຈື່ ອັນນີ້ຈື່. ອ້າວ ມາຫຍັງພີ້ຊັ້ນນະ? ມີຄົນພາມາຕິ ແລ້ວເຂົາຊິເມືອບ້ານຫວາ? ເບິ່ງດູພີ່ນ້ອງເອີຍ. ຍັງມາພີ້ ສະແດງຕ້ອງມີຄົນມາເນາະ. ຢາເອ ເອົ້າ ລູກໄປຫຍັງ? ຮະ ໄປບ້ານ. ອ້າວ ໂອ້ ອາຍົງ ລູກຈັກຄົນໄປບ້ານ? ຜູ້ໃດໄດ້ມາ? ຮະ ແທ້ ໂອ້ ແທ້ ໄອ້ຍະ ເຈົ້າແທ້ ແທ້ ໂອ້ ປາໂທ້ ມັນກໍເດີ ເດີ ເອົ້າ ໄປລູກ ໄປເອົາຂະໜົມກ່ອນໄປ ອີ່ພໍ່ເອົາຂະໜົມມາກ່ອນໄປ ໄປເອົາຂະໜົມນຳອ້າຍບຸນຫຼອດກ່ອນໄປ. ໂອ້ຍ ພີ່ນ້ອງເອີຍ ນີ້ ໃນສຸດພວກເຈົ້າກໍມາຫາຂ້ອຍຈົນໄດ້. ຈະເອ ອ້າວ ໂອ້ຍ ວ່າຊິມາຫຼິ້ນນຳຢູ່ ຊິມາບ້ານແລ້ວ. ພໍ່ແມ່ເອົາໄປແປະຊີ້ນໄປພຸ້ນ. ຮະ ໄປພຸ້ນ ໄປຢູ່ຖ້ຳແປະໝາກມ່ວງຫັ້ນ. ອ້າວ ຍັງຄືບໍ່ເຫັນກັນຊັ້ນນະ? ເຂົາໄປເບິ່ງສາຍ. ດຽວນີ້ບໍ່ມີໃຜຢູ່. ບໍ່ມີ ຢູ່ທີ່ວັດຄົນດຽວ. ໂອ້ ເອົາໄປຊີ້ນໝູຕຸມາສາມສອງໂຕເຮັດ. ນີ້ ປາດເບິ່ງ ເອົາຂະໜົມໃຫ້ອັນ ມາ ເອົາຂະໜົມໃຫ້ບຸນຫຼອດກ່ອນ. ເອີຍ ໂອ້ຍ ພີ່ນ້ອງເອີຍ ດີໃຈເນາະ ມາຮອດກາງທາງ ເຮັດຈັ່ງໃດ? ພີ່ນ້ອງເອີຍເນາະ ເບິ່ງເອົາອັນ ອັນນັ້ນເດ ສະແດງວ່າ ກັບໄປແລ້ວ ນັ່ງສະມາຕື່ມກໍໄດ້. ບໍ່ ນ້ອງ ນ້ອງ ມັນກ່ອນ ນ້ອງກັບກ່ອນກໍໄດ້. ໄປດິ ບໍ່ ເຮົາສາມຄົນຢູ່ກ່ອນກໍໄດ້. ເພາະວ່າຈະມີແນວພາກັນໄປເບິ່ງໄດ້ພີ່ນ້ອງ. ຢ່າ ເຂົາລັດ ມີທາງລັດເນີ. ມີກໍ ວ່າ ໄປພຸ້ນກໍ ໄປອັນວັນ ເອົາຂະໜົມໃຫ້ບຸນຫຼອດກັບອ້າຍຍົງກ່ອນ. ໂອ້ຍ ໄປຢູ່ທ່າໝາກມ່ວງຫັ້ນ. ເຂົາຖ້າຢູ່ໝາກມ່ວງຫັ້ນ. ແລ້ວນ້ອງຄືບໍ່ໄປທາງນັ້ນຊັ້ນນະ? ລົດຂຶ້ນ ລົດຂຶ້ນພູ ມັນລະຈັບກັບນີ້ ເບິ່ງ ພີ່ນ້ອງ. ໂອ້ຍ ເມື່ອຍແທ້ເຮົານະ ພວກນ້ອງເມືອກ່ອນເດີ ຕິກເດີ. ໂອ້ ອ່ະ ລູກ ອ່ະ ໄອ້ບຸນຫຼອດ ອ່ະລູກ ເອົາຂະໜົມອີ່ພໍ່ມາໃຫ້ນີ້. ມາ ເອົາຂະໜົມ ກິນຂະໜົມກ່ອນ ພໍ່ລູກກິນເຂົ້າແລ້ວ. ນີ້ ຮະ ກິນຂະໜົມປະ? ແລ້ວມື້ນີ້ຄ່ຳເຊົ້າກໍຊິນອນຫັ້ນແມ່ນບໍ່? ອ່ະລູກ ແກະກິນເລີຍ. ໂດຍລູກ ໄອ້ບຸນຫຼອດລູກ ປ້າດ ເທື່ອທາກະແປງແລ້ວ ຄ່ອຍຍ່າງເມືອເອົາເດີ. ມາລູກ ມາກິນຂະໜົມມາ. ນີ້ ອ່ະ ກິນ ເອົາລູກ ເອົາຕົວນີ້ຕົວບໍ່? ເອົາລູກ ຕົວນີ້ແຊບກວ່າ. ເອີຍ ເຈົ້າເດີ ໂອ້ ທ່າແປງແລ້ວ ໄອ້ບຸນຫຼອດ ທ່າແປງ ເບິ່ງ ຂໍອຸ້ມໄດ້ໄໝ? ຂຶ້ນຮອດ ຕັ້ງມາຮອດມາເຖິງລະ ມາ ຂໍອຸ້ມໄດ້ນະ. ອ່ະ ໄອ້ນຸ່ນ ຈັບກ້ອງໃຫ້ເດີ. ມາ ອີ່ພໍ່ແກະໃຫ້ເດີ. ເອົາຕົວໃດກ່ອນ? ຕົວນີ້ບໍ່? ນີ້ ອ່ະ ຈັບໃຫ້ເດີ. ນີ້ ເອົາຕົວນີ້ກ່ອນເນາະ. ອັນນີ້ໂຈະໄວ້ກິນບາດນັ້ນເດີ. ກິນນີ້ມື້ວານກໍບໍ່ມີ ພວກນ້ອງກໍໄດ້. ເອົາ ກິນ ເນາະ ນັ່ງ ນັ່ງ ນັ່ງກ່ອນ ນັ່ງກ່ອນ ນັ່ງເຊີເມື່ອຍກ່ອນ. ອ່ະ ກິນເລີຍລູກ ກິນເລີຍ ກິນເລີຍ. ອະລ່ອຍມາກເລີຍ. ເອົາ ຈົກໄໝ? ເອົາໃຫ້ກຳຕຸມາກິນ ເອົາ ເຂົ້າ ເອົາ ເຂົ້າ ເຂົ້າ ເອົາອີ່ຫຍັງ ເອົາ ເຂົ້າ. ອ່ະ ກິນເລີຍລູກ ກິນເລີຍ. ໂອ້ Nhóm chỗ quát. ຢູ່ທີ່ປາກວາດ. ເຂົາເປັນຊີ້ນແຫ້ງ ຊີ້ນດິບ. ຊີ້ນແຫ້ງ ໄປພຸ້ນ ໄປເບື້ອງຊ້າຍ. ຕຸມາ ຕຸຜູ້ກັບຕຸແມ່ໄປເຮັດກັບນີ້. ວ່າໄປໃຫ້ລູກອີບຸນນຳເອົາຢາສູບ ໂອ້ ເຕັມເປົາ. ໄປເອົາໄປພຸ້ນ. ເຮົາໄປເອົາຢາເສັ້ນເອົາເນາະ. ກຸມດົນເນາະ. ກຸມດົນ. ວ່າເບື້ອງຊ້າຍຫັ້ນ ໄປຢາມເບື້ອງຊ້າຍເດ້. ອອກໄປ. ໄປແລ້ວຢູ່ທ່າແປະໝາກມ່ວງຫັ້ນ. ໂອເຄ. ໄປຜົວກັບເມຍ ສອງຄົນກັບນ້ອງກັບເອື້ອຍກໍໄປລັດໄປນີ້. ເອົາ ຈັບເອົາໝົດເລີຍ. ເອົາ ບຸນຫຼອດກິນ. ເອົາ. ແລ້ວເຂົາບໍ່ເອົາຊີ້ນໄວ້ຫັ້ນເດ້. ບໍ່ມີໝົດ. ຢ່າ ຊິກິນເຂົ້າກັບຫຍັງຊັ້ນນະເຮົານະ. ແລ້ວວ່າແຫຼະ. ເອົາໄປພຸ້ນໝົດ. ວ່າຊິກິນຫຍັງ? ກິນທີ່ປ່າ ໂອ້ ຫຼືວ່າ ແຕ່ເຊົ້າ. ໄປແຕ່ເຊົ້າເລີຍ. ປານນີ້ຊິຮອດແລ້ວບໍ່ ກົກມ່ວງ? ເອີ ຍັງໄປມື້ນີ້. ອໍ ອັນຍັງໄປຂຶ້ນເຫັນ. ພຸ້ນເນາະ ອອກມາພ້ອມກັນເລີຍ. ແຕ່ນອນມາໃນນີ້ ມານີ້ບໍ່ໄດ້ຂຶ້ນພູຫຼາຍ. ວ່າ ເຂົາວ່າໄປພຸ້ນນີ້ ແລ້ວລົງໄປ. ເຂົາກຳລັງຂຶ້ນມາ ສອງຜົວສອງພໍ່ແມ່ກຳລັງຍ່າງ. ວັນນີ້ຮອດແລ້ວ. ໄປ ສະແດງ. ເຂົ້າໄດ້ລູກ. ເອົາ ຂະໜົມອັນນີ້ເອົາໄວ້ໃຫ້ລູກໄວ້. ຂະໜົມຊື້ລູກ. ພໍ່ກິນອັນໜຶ່ງເດີ ເອົາໄວ້ໃຫ້ລູກ. ພໍ່ແກະຕົວນີ້ໃຫ້ເດີ. ໂອ້ ມາຮອດກາງທາງເຫັນກັນ. ໄອ້ຍົກລູກກິນແລ້ວນະ. ຄຳຖາມໄໝ? ອ່ະ ເຈົ້າກິນເບິ່ງເນາະ ນ້ອງ ເຈົ້າກິນເບິ່ງເນາະ. ນອດກິນ. ແຊບບໍ່? ແຊບນະ. ມາ ບໍ່ກິນນີ້ບໍ່ມາ. ອ່ະ ເອົາຕົວນີ້ເລີຍ. ຄົນໜ້າບ້ານກິນຫົກໜ່ວຍເດີ. ໄອ້ນຸ່ນກັບເມື່ອກ່ອນໄດ້ບໍ່ລະ ເຈ້ຍອັນບຸນຫຼອດຊ່ວຍອັນຕິກເນາະ ເນາະ ຕິກເນາະ ກັນເມື່ອລະກໍປ່ຽນກັນເຈ້ຍເນາະ ນະ ໃຊ່ກໍ ເຈ້ຍຄົນດຽວ ດຽວ ເນຍກໍພາສານີ້ເພິ່ນເອີ້ນຈັ່ງໃດກໍ ຄວາມ ນ້ອງວ່າຈັ່ງໃດກໍນີ້ ເປັນຄົນ ເປັນຄົນ. ໄປນະ ໄປຢູ່ປ່າຫັ້ນມື້ໜຶ່ງ ມື້ອື່ນ ມື້ອື່ນກໍມາ. ປານນີ້ຝົນແລ້ວ. ດົນແລ້ວ ຈົນເຊົ້າ ຈົນເຊົ້າກໍ ເນຍ ໄປແຕ່ເຊົ້າພຸ້ນ. ອີຫວັນຢູ່ຫັ້ນ ປານນີ້ເຂົາໄປເບິ່ງຊາຍພຸ້ນ. ຄືບໍ່ມີໃຜຢູ່ຫັ້ນ. ຢ່າອັນນັ້ນບໍ່ ຢູ່ອັນພໍ່ຄິງນ້ອງມີອັນ ມີຄວັນບໍ່ ຄວັນປ້ຳໄມ້ນະ? ບໍ່ມີ ບໍ່ມີ ເຮັດເດີຊິເອົາໄປ ຫຼືວ່າ ໄປຫັ້ນກໍບໍ່ມີໃຜຢູ່ ກັບ ກັບກໍກັບ ກັບໄປຢູ່ທ່າໝາກມ່ວງຫັ້ນ ເນາະ ໄປກິນຊີ້ນຫັ້ນເນາະ ມື້ໜຶ່ງກໍມື້ອື່ນໄປມາ ຄັນເມືອແລ້ວກໍບອກອ້າຍເດີ ອ້າຍຊິເກັບລົດຊ່ວຍເດີ ພໍ່ກັບບໍ່? ອ້າຍຄຳນ້ອຍໄດ້ກັບບໍ່? ບໍ່. ອ້າຍຄຳນ້ອຍອັນເມືອບໍ່ຕ້ອງລັກເດີ ລຸກຊິເມືອບ້ານ ພານ້ອງປະໄວ້ຫັ້ນ ຢ່າ ບໍ່ຕ້ອງລັກພາເຂົາຈິກເດີ. ໂອ້ ນ້ອງກໍມີ ບໍ່ໄດ້ລັກ ບໍ່ໄດ້ລັກເອົາເດີ ພໍ່ກໍຢູ່ຫັ້ນ ເບິ່ງຊິເອົາອັນ ໂອ້ ຊິເອົາອັນຊັກແບັດໃຫ້ອັນນັ້ນກ່ອນ ເບິ່ງ ອ້າຍຊິເອົາອັນຊັກແບັດໃຫ້ ຂ້າມາສົ່ງເບິ່ງ ເອົາລູກ ເຢາະແມ່ ເອົາຂະໜົມນີ້ ໄວ້ພໍ່ໄປເອົາອັນນັ້ນໃຫ້ອັນອ້າຍຄຳນ້ອຍກ່ອນເດີ. ຢູ່ຫຼາຍມື້ບໍ່ໄຫ້ຈັກເທື່ອ ນີ້ນະ ໂອ້ ບໍ່ໄຫ້ຈັກເທື່ອນີ້ ໃຫ້ຊິໝັ້ນ ເພາະວ່າໄປກ່ອນຊິມື້ ຊິມື້ ເອົາອັນນີ້ໃຫ້ອັນອ້າຍຄຳນ້ອຍກ່ອນ ຊັກແບັດເນາະ ເພິ່ນວ່າຢາກໄດ້ ເບິ່ງຕົວໃດເນາະ ນີ້ ນີ້ ອັນນີ້ຄືອ້າຍຄຳນ້ອຍ ອັນຊັກແບັດເອົາ ມາລົງມາເອົາ ໄປ ອັນນີ້ຂອງຂວັນເດີ ຂອງຂວັນ ນີ້ ອັນນີ້ລະສຽບ ສຽບຫູນີ້ ຫາສຽບດູ ສຽບຫູນີ້ນູນ ອັນນີ້ ສຽບດູ ຄັນໝົດລະໄປຊັກຢູ່ບ້ານນຳອ້າຍເດີ ແລ້ວລອງອັນສຽບດູ ເບິ່ງ ເຊັກແບັດເບິ່ງ 30 ມິລລິແອມ ໂອເຄ 69% ໄດ້ຢູ່ ຮະ ໄດ້ແລ້ວ ແລ້ວລອງສຽບດູບັດນີ້ ສຽບໂທລະສັບເຂົ້າບໍ່? ເຂົ້າຕິ ເຂົ້າ ລອງດູ ສຽບກົ້ນມັນບັດນີ້ ອີເຊົາເນາະ ນ້ອງຄານເນາະ ນ້ອງ ໂອ້ ຄົນສາມຄົນວ່າ ກຳລັງຍ່າງ ໄດ້ແລ້ວ ເບິ່ງ ໂອເຄ ໄດ້ແລ້ວ ຄັນໝົດແລ້ວກໍເອົາໄປຊັກເດີ ຮະ ຢາສູບ ເບິ່ງອັນນັ້ນເດ້ ວ່າຊິໄປສຸມເບຍ ບໍ່ໃຫ້ຄຳນ້ອຍເດີນີ້ ຮະ ເອົາມາ ເອົາປ່ອງສາມສີ່ປອກຫັ້ນນະ ມັນໜັກ ມັນໜັກເຮົາຊັ້ນແຫຼະເນາະ ມັນໜັກ ອ້າຍ ທີ່ບ້ານ ເບຍໄປຮືນຳອີຫວານຫັ້ນເດີ ໄປເບິ່ງຊ້າຍ ມື້ໜຶ່ງແລງເຂົ້າມາ ແມ່ນ ເອົາຕື່ມປ່ອງໜຶ່ງເນາະ ມາ ເພາະວ່າວາງແຜນຊະວ່າ ພໍແລ້ວສອງປ່ອງ ແມ່ພໍ່ບໍ່ຢູ່ ແມ່ໄປພຸ້ນ ແມ່ກໍບໍ່ຢູ່ ໄປພຸ້ນລະ ໄປກິນຊຸມອັນຊີ້ນພຸ້ນເອົາເນາະ ໄປກິນຊຸມນຳຜົວເດີ ເນາະພໍ່ ກິນນຳຜົວຫັ້ນ ວ່າຢາກໄດ້ໂຕເຈົ້າຫັ້ນນະ ເອົ້າ ກະແທ້ ວ່າຢາກໄດ້ຫັ້ນນະ ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າສຳບາຍດີ.